ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ກ່ອນທີ່ຈະຮັບຊົມ ຫຼືວ່າຮັບຟັງວິດີໂອທີ່ຂ້າພະເຈົ້າຈະເລົ່າສູ່ບັນດາທ່ານໃຫ້ໄດ້ຮັບຊົມຮັບຟັງນຳກັນນັ້ນ, ຢ່າລືມທ່ານຜູ້ຊົມກະລຸນາກົດ Subscribe ກົດໄລ ກົດແຊໃຫ້ຂ້າພະເຈົ້ານຳດ້ວຍ. ທັງນີ້ກໍເພື່ອເຮັດໃຫ້ຂ້າພະເຈົ້ານັ້ນມີກຳລັງໃຈເຮັດຄລິບວິດີໂອດີໆແບບນີ້ອອກມາຮັບໃຊ້ສັງຄົມຕໍ່ໄປທ່ານຜູ້ຊົມ. ເອົາລະທ່ານຜູ້ຊົມ, ເຮົາລອງມາຕິດຕາມຮັບຊົມຮັບຟັງຂ່າວໄປພ້ອມໆກັນເລີຍ. ສຳລັບມື້ນີ້ຂ້າພະເຈົ້າຈະນຳສະເໜີຂ່າວໃນຕາເວັນອອກກາງໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນເທື່ອໜຶ່ງ, ໂດຍສະເພາະກ່ຽວກັບຂ່າວຄາວທີ່ມັນເກີດຂຶ້ນໃນປະເທດອີຣານນັ້ນເອງທ່ານຜູ້ຊົມ. ເວລານີ້ອາເມລິກາ ແລະ ອິດສະຣາເອວນັ້ນໂມໂຫຈົນຄວັນອອກຫູທ່ານຜູ້ຊົມ, ເພາະຕອນນີ້ບໍ່ສາມາດເຮັດຫຍັງກັບອີຣານໄດ້. ໃນໄລຍະຜ່ານມານັ້ນ, ພວກເຮົາຈະສັງເກດເຫັນວ່າ ອາເມລິກາ ແລະ ອິດສະຣາເອວນັ້ນ ພະຍາຍາມເກາະຜິດກັບອີຣານທຸກຢ່າງ, ບໍ່ວ່າຈະເປັນການຍຸແຍ່ໃຫ້ຄົນພາຍໃນປະເທດອີຣານນັ້ນເດີນຂະບວນປະທ້ວງ, ບໍ່ວ່າຈະເປັນການກ່າວຫາໃຫ້ຜູ້ນຳປະເທດອີຣານວ່າເປັນຜູ້ນຳຜະເດັດການ, ປົກຄອງແບບບໍ່ມີປະຊາທິປະໄຕ, ບໍ່ເຄົາລົບສິດທິມະນຸດ. ພ້ອມກັນນັ້ນກໍຍັງມີການກ່າວຫາໃຫ້ປະເທດອີຣານວ່າມີອາວຸດຮ້າຍແຮງໄວ້ໃນຄອບຄອງ. ອາເມລິກາ ແລະ ອິດສະຣາເອວນັ້ນໄດ້ປິດລ້ອມອີຣານທຸກທາງ, ບໍ່ວ່າຈະເປັນທາງດ້ານການເມືອງກໍຄືເສດຖະກິດ. ທາງດ້ານເສດຖະກິດນັ້ນ, ອາເມລິກາພະຍາຍາມຂວ້ຳບາດອີຣານສາລະພັດ, ບໍ່ໃຫ້ສາມາດຄ້າຂາຍ ຫຼືວ່າຄົບຄ້າສະມາຄົມກັບປະເທດອື່ນໆໄດ້. ສ່ວນດ້ານການເມືອງນັ້ນ, ອາເມລິກາກໍໄດ້ກ່າວຫາ ແລະ ປະນາມອີຣານໃນເວທີອົງການສະຫະປະຊາຊາດ ແລະ ຂົ່ມຂູ່ປະເທດອື່ນບໍ່ໃຫ້ຄົບຄ້າສະມາຄົມກັບປະເທດອີຣານ. ໜັກໄປກວ່ານັ້ນ, ອາເມລິກາເອງກໍຍັງໄດ້ຂົ່ມຂູ່ວ່າຈະໃຊ້ກຳລັງທະຫານບຸກໂຈມຕີ ແລະ ໂຄ່ນລົ້ມລະບອບການປົກຄອງຂອງອີຣານລົງຢ່າງເປີດແປນ, ທ່ານຜູ້ຊົມ. ລ່າສຸດ, ອາເມລິກາ ແລະ ອິດສະຣາເອວນັ້ນກໍໄດ້ສົ່ງໂມຊາດ ແລະ CIA ເຂົ້າໄປປັ່ນປ່ວນຢູ່ໃນປະເທດອີຣານ, ໜູນກຸ່ມປະທ້ວງໃຊ້ຄວາມຮຸນແຮງ ທຳລາຍຊັບສິນ ແລະ ທຳລາຍສິ່ງຕ່າງໆຂອງພາກລັດ. ທັງນີ້ກໍເພື່ອເຮັດໃຫ້ຕົນເອງນັ້ນບັນລຸຈຸດປະສົງ ຫຼືວ່າເປົ້າໝາຍທີ່ວາງໄວ້ນັ້ນເອງ, ທ່ານຜູ້ຊົມ. ແຕ່ເບິ່ງຄືວ່າການກະທຳທຸກຢ່າງຂອງອາເມລິກາ ແລະ ອິດສະຣາເອວຜ່ານມາ ທີ່ກະທຳຕໍ່ອີຣານນັ້ນຈະບໍ່ໄດ້ຜົນຊະແລ້ວ, ທ່ານຜູ້ຊົມ. ເພາະເບິ່ງຄືວ່າປະຊາຊົນອີຣານຜູ້ຮັກຫອມສັນຕິພາບ ແລະ ຮັກຄວາມເປັນຕົວຕົນຂອງອີຣານນັ້ນ ຈະໂຮມໂຕກັນລຸກຂຶ້ນມາປະທ້ວງຕໍ່ຕ້ານມັອບທີ່ກໍ່ຄວາມຮຸນແຮງໃນປະເທດຂອງຕົນເອງ ແລະ ເຮັດໃຫ້ມັອບທີ່ກໍ່ຄວາມຮຸນແຮງຫຼາຍໆຄົນນັ້ນຖືກຈັບໄປຕາມໆກັນ. ດັ່ງນັ້ນ, ເມື່ອມວຍເກົ່າ ຫຼືວ່າມຸກເກົ່າໆຂອງອາເມລິກາ ແລະ ອິດສະຣາເອວໃຊ້ບໍ່ໄດ້ຜົນແລ້ວ, ອາເມລິກາຈຶ່ງຫັນມາຫຼິ້ນມວຍທີ່ຕົນເອງຖະໜັດອີກດ້ານໜຶ່ງ, ນັ້ນກໍຄືຂົ່ມຂູ່ປະເທດອື່ນໆທີ່ທຳມາຄ້າຂາຍກັບປະເທດອີຣານ ໂດຍການຂຶ້ນກຳແພງພາສີສູງເຖິງ 25%. ໝາຍຄວາມວ່າປະເທດຕ່າງໆທີ່ທຳມາຄ້າຂາຍກັບປະເທດອີຣານນັ້ນ, ຖ້າຫາກວ່າຕ້ອງການຄ້າຂາຍກັບປະເທດອາເມລິກາ, ກໍຕ້ອງຢຸດເຊົາຂາຍສິນຄ້າ ຫຼືວ່າຄ້າຂາຍກັບອີຣານ. ຖ້າບໍ່ດັ່ງນັ້ນແລ້ວ ຈະຖືກອາເມລິການັ້ນຂຶ້ນພາສີສູງເຖິງ 25%. ມາດຕະການນີ້ຂອງອາເມລິກາທີ່ປະກາດອອກມານັ້ນ ມີຈຸດປະສົງເພື່ອບັງຄັບໃຊ້ກັບປະເທດທີ່ທຳມາຄ້າຂາຍ ຫຼືວ່າຮ່ວມມືກັບອີຣານນັ້ນເອງ, ທ່ານຜູ້ຊົມ. ນັ້ນກໍຄົງຈະໜີບໍ່ພົ້ນປະເທດຈີນ, ປະເທດຣັດເຊຍນັ້ນເອງ, ທ່ານຜູ້ຊົມ. ເພາະທັງຈີນ ແລະ ຣັດເຊຍນັ້ນ ຕ່າງກໍໄດ້ມີການຄົບຄ້າສະມາຄົມ ແລະ ທຳມາຄ້າຂາຍກັບປະເທດອີຣານເປັນວົງກວ້າງ, ໂດຍສະເພາະພາກພະລັງງານນັ້ນເອງ, ທ່ານຜູ້ຊົມ. ໝາຍຄວາມວ່າອາເມລິການັ້ນກຳລັງພະຍາຍາມບີບບັງຄັບປະເທດຈີນ ແລະ ຣັດເຊຍນັ້ນໃຫ້ຢຸດຕິ ຫຼືວ່າຢຸດເຊົາການຄ້າຂາຍ ແລະ ຄົບຄ້າສະມາຄົມກັບປະເທດອີຣານນັ້ນເອງ, ຖ້າຫາກວ່າສອງປະເທດນີ້ຍັງຕ້ອງການຄ້າຂາຍກັບປະເທດອາເມລິກາຢູ່. ແຕ່ໃນນາມທັດສະນະສ່ວນຕົວຂອງຂ້າພະເຈົ້າແລ້ວ, ຂ້າພະເຈົ້າຄິດວ່າມາດຕະການນີ້ຂອງສະຫະລັດອາເມລິການັ້ນ ຄົງຈະໃຊ້ບໍ່ໄດ້ຜົນກັບປະເທດຣັດເຊຍ ແລະ ປະເທດຈີນຢ່າງແນ່ນອນ, ທ່ານຜູ້ຊົມ. ເພາະຖ້າຫາກວ່າອີຣານລົ້ມອີກປະເທດໜຶ່ງນັ້ນ ກໍຈະເຮັດໃຫ້ບົດບາດ ແລະ ອິດທິພົນຂອງຈີນ ແລະ ຣັດເຊຍໃນຕາເວັນອອກກາງນັ້ນຫຼຸດໜ້ອຍຖອຍລົງ. ເພາະສະນັ້ນ ເປັນໄປບໍ່ໄດ້ທີ່ຈີນ ແລະ ຣັດເຊຍນັ້ນຈະປະຕິບັດຕາມຄຳສັ່ງຂອງອາເມລິກາຢ່າງແນ່ນອນ. ດ້ານໜຶ່ງ, ທັງຈີນ ແລະ ຣັດເຊຍເອງນັ້ນກໍມີດີຢູ່ໃນຕົວຢູ່ແລ້ວ, ທ່ານຜູ້ຊົມ. ຄືອາເມລິກາເອງກໍຕ້ອງການຄ້າຂາຍ ຫຼືວ່າຄົບຄ້າສະມາຄົມກັບປະເທດຈີນເຊັ່ນດຽວກັນ. ເພາະຢ່າລືມວ່າປະເທດຈີນນັ້ນເປັນປະເທດຂະໜາດໃຫຍ່, ມີກຳລັງການຊື້ສູງ, ກໍໝາຍຄວາມວ່າປະເທດຈີນນັ້ນມີຕະຫຼາດ ຫຼືວ່າມີກຳລັງຊື້ສູງນັ້ນເອງ, ທ່ານຜູ້ຊົມ. ອາເມລິກາເອງກໍຕ້ອງການຈັບຕະຫຼາດຈີນນັ້ນໄວ້ເຊັ່ນດຽວກັນ. ເພາະສະນັ້ນ ອາເມລິກາກໍຄົງຈະບໍ່ກ້າບີບຈີນຫຼາຍຈົນເກີນໄປ. ສ່ວນວ່າຣັດເຊຍນັ້ນ, ຣັດເຊຍເອງກໍບໍ່ສົນກັບອາເມລິກາຢູ່ແລ້ວ. ສວນມາ, ຣັດເຊຍກໍສວນກັບຢູ່ດີ, ທ່ານຜູ້ຊົມ. ເພາະສະນັ້ນ ມາດຕະການທີ່ອາເມລິກາອອກມານັ້ນ ກໍຄົງຈະໃຊ້ໄດ້ກັບປະເທດເລັກໆນ້ອຍໆເທົ່ານັ້ນ, ທ່ານຜູ້ຊົມ. ສ່ວນວ່າປະເທດໃຫຍ່ຢ່າງປະເທດຈີນ, ຣັດເຊຍ ແລະ ປະເທດອິນເດຍນັ້ນ ອາເມລິກາກໍຄົງຈະບໍ່ກ້າເຮັດຫຍັງ. ທີ່ອາເມລິກາປະກາດອອກມານັ້ນ ກໍເປັນພຽງສັນຍະລັກທາງການເມືອງ ທີ່ຕ້ອງການອວດເບັ່ງບາລະມີ ແລະ ກະອວດເບັ່ງນາບຂູ່ປະເທດເລັກປະເທດນ້ອຍ ກໍເທົ່ານັ້ນເອງທ່ານຜູ້ຊົມ. ໃນເນື້ອແທ້ແລ້ວກໍບໍ່ສາມາດບີບບັງຄັບປະເທດຈີນ ແລະ ຣັດເຊຍ ຫຼືວ່າປະເທດໃຫຍ່ໆໄດ້ຢ່າງແນ່ນອນທ່ານຜູ້ຊົມ. ສະບາຍດີ.